ສະບາຍດີຄູອາຈານໝົດທຸກທ່ານເນາະ. ມື້ນີ້ຂ້ອຍຊິແນະນຳວິທີການປ້ອນຂໍ້ມູນໃສ່ຮ່າງບັນທຶກຂໍ້ມູນໂຕ Excel ທີ່ວ່າຂ້ອຍໄດ້ສ້າງຂຶ້ນມາເນາະ ເພື່ອບັນທຶກຂໍ້ມູນນັກຮຽນແຕ່ລະຊັ້ນ. ກ່ອນອື່ນເນາະ ຫຼັງຈາກທີ່ວ່າເຮົາດາວໂຫຼດເອົາໄຟລ໌ແລ້ວ ຢູ່ໃນກຸ່ມ WhatsApp ນີ້ຂຶ້ນມາແລ້ວເນາະ ແຕ່ກໍບໍ່ພາວໃຫ້ເຮັດຫຍັງ ເພາະວ່າມັນເປັນໄຟລ໌ Excel ເນາະ. ກ່ອນອື່ນໝົດເຮົາຈະມາຕັ້ງຄ່າຄອມພິວເຕີເຮົາກ່ອນວ່າ ວັນເດືອນປີເກີດທີ່ຢູ່ດ້ານລຸ່ມນີ້ເນາະ ມັນຖືກຕ້ອງກັບບໍ່? ຍົກຕົວຢ່າງຄືວັນທີເດືອນປີເນາະ ກັບເວລາ ເພາະວ່າຕົວນີ້ມີຄວາມສຳຄັນຫຼາຍເນາະ ໃນການປ້ອນຂໍ້ມູນ. ຖ້າວ່າວັນເດືອນປີມັນຜິດເນາະ ມັນກໍຈະເຮັດໃຫ້ຂໍ້ມູນເຮົາມັນຜິດ. ໃນຄ່າຟໍແມັດທີ່ວ່າຖືກຕ້ອງທີ່ສຸດ ລະແມ່ນເຮົາຈະເອົາວັນທີຕໍ່ດ້ວຍເດືອນ ຕໍ່ດ້ວຍປີເນາະ. ຖ້າວ່າຄອມອາຈານທ່ານໃດບໍ່ລຽງຕາມນີ້ນະ ໃຫ້ເຮົາມາຕັ້ງຄ່າກ່ອນເນາະ. ໃນເບື້ອງຕົ້ນເຮົາຈະມາຕັ້ງຄ່າໂດຍທີ່ເຂົ້າໄປທີ່ Control Panel ໂດຍທີ່ໃຫ້ອາຈານເຂົ້າມາໃນບ່ອນເມນູເຊີດຂ້າງລຸ່ມນີ້ເນາະ. ເຮົາຈະເຂົ້າມາເມນູເຊີດຂ້າງລຸ່ມ ກົດໃສ່ບາດໜຶ່ງ ແລ້ວເຮົາຈະພິມວ່າ CON ເນາະ. ຖ້າວ່າອາຈານເຫັນໄອຄອນຕົວນີ້ຂຶ້ນມາເນາະ ໃນ Control Panel ນີ້ ໃຫ້ກົດເຂົ້າໄປຕົວນີ້ເລີຍ. ຫຼັງຈາກນັ້ນແລ້ວເນາະ ມັນຈະເປັນໜ້າຕ່າງແບບນີ້ຂຶ້ນມາ. ຖ້າວ່າຄອມອາຈານທ່ານໃດບໍ່ເປັນແບບນີ້ ກໍໃຫ້ເຮົາມາເບິ່ງຢູ່ເມນູຕົວເທິງນີ້ເນາະ. ໃຫ້ເຮົາເລືອກເປັນຕົວນີ້ເນາະ ເລືອກເປັນ Category ນີ້ເນາະ. ຂອງບາງອາຈານກໍອາດຈະເປັນແບບນີ້ເນາະ ຫຼືວ່າຂອງບາງອາຈານອາດຈະເປັນແບບນີ້ ແຕ່ເຮົາມາເລືອກໃຫ້ເປັນໂຕ Category ນີ້ກ່ອນເນາະ ແລ້ວກໍມາເລືອກເອົາທີ່ Box and Region ເນາະ. ຫຼັງຈາກເຂົ້າມາແລ້ວ ເຮົາຈະມາຕັ້ງຄ່າເວລາ ແລະ ວັນທີເນາະ ໂດຍທີ່ວ່າກົດເອົາເລືອກເມນູທີ່ Set the time and date. ມັນຈະມີເມນູຕົວນີ້ເດ້ງຂຶ້ນມາ ແລ້ວໃຫ້ຄູອາຈານເຮົາມາກົດທີ່ Change date and time ຕົວນີ້ເນາະ. ຫຼັງຈາກເຂົ້າມາເມນູຕົວນີ້ແລ້ວ ເຮົາຈະມາເຫັນໂຕ Change Calendar Setting ຕົວລຸ່ມນີ້ເນາະ ໃຫ້ອາຈານກົດເຂົ້າໄປຕົວນີ້. ຈະມີເມນູໂຕ Region ນີ້ເດ້ງຂຶ້ນມາເນາະ. ຫຼັງຈາກນັ້ນກໍໃຫ້ມາກົດທີ່ Additional Setting ຕົວນີ້. ມັນຈະຂຶ້ນເມນູ Customize Format ຂຶ້ນມາເນາະ ແລ້ວໃຫ້ອາຈານມາເລືອກເອົາທີ່ແທັບຂອງ Date ຕົວນີ້ເນາະ. ຫຼັງຈາກເລືອກຕົວນີ້ແລ້ວ ແລ້ວໃຫ້ອາຈານມາເບິ່ງຄືນຕົວນີ້ວ່າມັນເປັນວັນທີເປັນເດືອນປີແລ້ວບໍ່ ຖ້າບໍ່ເປັນເນາະ ແລ້ວອາຈານມາເອົາເມົາສ໌ມາຄລິກໃສ່ນີ້ແລ້ວຫຼຸດເນາະ ແລ້ວຫຼຸດຕົວນີ້ອອກ ແລ້ວພິມຕົວ D ໃສ່ສອງໂຕເນາະ ໃນຕົວທີ່ກາງນີ້ ກໍພິມຕົວ M ໃສ່ສອງໂຕ ແລະ ຕົວສຸດທ້າຍກໍໃຫ້ພິມຕົວ Y ນີ້ສີ່ໂຕເນາະ. ມັນຈະເປັນຢູ່ວັນທີເດືອນປີ. ຫຼັງຈາກນັ້ນແລ້ວກໍໃຫ້ກົດໂອເຄ ກົດໂອເຄອີກບາດໜຶ່ງ ກົດໂອເຄອີກເນາະ ແລ້ວກໍກົດໂອເຄອີກ. ອັນນີ້ກໍຖືວ່າສຳເລັດເນາະ ສຳລັບການຕັ້ງຄ່າວັນທີເດືອນປີ. ຫຼັງຈາກນັ້ນເຮົາກໍປິດຕົວນີ້ອອກເນາະ. ຫຼັງຈາກນັ້ນ ບາດນີ້ໃຫ້ເຮົາມາແຕກໄຟລ໌ຕົວທີ່ເຮົາດາວໂຫຼດອອກມາເນາະ ໃນກຸ່ມຫັ້ນ ໂດຍການຄລິກຂວາເນາະ ໂດຍການຄລິກຂວາ. ຖ້າວ່າຄອມອາຈານມີໂປຣແກຣມ WinRAR ເນາະ WinRAR ມັນຈະມີໂຕເປັນຮູບປຶ້ມທີ່ບີບອັດໄວ້ຕົວນີ້ເນາະ ມາເລືອກຕົວນີ້ ເລື່ອນມາເມນູຂ້າງໆ ແລ້ວໃຫ້ກົດເປັນ Extract Here ເນາະ ຫຼືວ່າ Extract to ບັນທຶກຂໍ້ມູນນັກຮຽນ ຕົວນີ້ກໍໄດ້. ຖ້າວ່າຄອມອາຈານໃດບໍ່ມີໂປຣແກຣມຕົວນີ້ ກໍສາມາດຄລິກຂວາໄດ້ຄືກັນເນາະ. ຄລິກຂວາໄດ້ຄືກັນ ແລ້ວໃຫ້ເລືອກເປັນ Extract All ຕົວນີ້ກໍໄດ້ຄືກັນເນາະ. ຫຼັງຈາກແຕກໄຟລ໌ແລ້ວ ອາຈານຈະເຫັນໂຟນເດີຕົວນີ້ ໃຫ້ເປີດເຂົ້າໄປໂຟນເດີຕົວນີ້ເນາະ ແລ້ວຈະເຫັນຢູ່ສອງຢ່າງຢູ່ນີ້. ຢ່າງທີໜຶ່ງກໍຄືໂຟນເດີຂອງຟອນເນາະ. ເປັນຫຍັງຈຶ່ງເອົາຟອນຕົວນີ້ໃຫ້ ເພາະວ່າຟອນຕົວນີ້ມັນຈະຊັບພອດຄືກັນກັບຢູ່ໃນໄຟລ໌ບັນທຶກຂໍ້ມູນ ເພາະວ່າຢູ່ໃນໄຟລ໌ບັນທຶກຂໍ້ມູນນີ້ ຂ້ອຍໄດ້ໃຊ້ເປັນຟອນ Noto Sans ເນາະ. ຖ້າວ່າຄອມອາຈານທ່ານໃດມີກໍຖືວ່າບໍ່ມີບັນຫາ ຫຼືວ່າບໍ່ຕິດຕັ້ງກໍໄດ້ເນາະ. ຖ້າວ່າບໍ່ຕິດຕັ້ງກໍມີແຕ່ໃຊ້ຟອນເພັດສະລາດປົກກະຕິກໍໄດ້. ຖ້າວ່າຢາກໄດ້ຟອນແບບຕົ້ນສະບັບໃນໄຟລ໌ຕົວນີ້ ກໍໃຫ້ເຂົ້າມາທີ່ໂຟນເດີຟອນຕົວນີ້ເນາະ ແລ້ວໃຫ້ອາຈານຕິດຕັ້ງຟອນຕົວນີ້ ໂດຍທີ່ວ່າກົດຢູ່ແປ້ນຄີບອດເນາະ Control ກັບຕົວ A ເພື່ອເລືອກເອົາໄຟລ໌ທັງໝົດເນາະ. ຫຼັງຈາກນັ້ນລະໃຫ້ອາຈານມາຄລິກຂວາໃສ່ບ່ອນທີ່ເລືອກແລ້ວນີ້ເນາະ. ຄລິກຂວາ ແລ້ວເລື່ອນລົງມາເປັນ Install ເນາະ. ເຮົາຈະມາຕິດຕັ້ງຟອນ Install ຕົວນີ້ເຮົາກໍມາຕິກເອົາທີ່ Do this for all current item ເພື່ອໃຫ້ມັນຕິດຕັ້ງ ເພາະວ່າຢູ່ໃນຄອມຕົວນີ້ມັນມີຟອນຕົວນີ້ແລ້ວເນາະ. ຖ້າວ່າເຮົາກົດ Yes ຕົວນີ້ ມັນຈະເປັນການຕິດຕັ້ງທັບຟອນຕົວເກົ່າຫັ້ນເນາະ ໃຫ້ເຮົາກົດ Yes ເລີຍ. ລໍຖ້າໃຫ້ການຕິດຕັ້ງແລ້ວເນາະ. ຖ້າແລ້ວແລ້ວ ໜ້າຕ່າງນີ້ມັນຈະປິດເອງ ເຮົາບໍ່ຕ້ອງກົດຫຍັງເນາະ. ຫຼັງຈາກທີ່ມັນຕິດຕັ້ງແລ້ວແລ້ວ ເຮົາກໍກັບອອກມາ. ບັດນີ້ເຮົາມາລອງເປີດເບິ່ງໄຟລ໌ Excel ຕົວນີ້ເນາະ ທີ່ວ່າຊື່ວ່າບັນທຶກຂໍ້ມູນນັກຮຽນ ແລະ ຄູສອນ. ຢູ່ນີ້ເຮົາຈະເກັບກຳຢູ່ສອງຂໍ້ມູນເນາະ ຄືຂໍ້ມູນຂອງນັກຮຽນແຕ່ລະຂັ້ນ ແລະ ກໍແມ່ນຂໍ້ມູນຂອງຄູສອນແຕ່ລະທ່ານເນາະ. ອັນນີ້ເຮົາຈະມາເປີດຂຶ້ນມາ. ຫຼັງຈາກເປີດຂຶ້ນມາແລ້ວເນາະ ອາຈານຈະເຫັນຢູ່ທາງລຸ່ມນີ້ແມ່ນຈະມີຢູ່ຫ້າຊີດເນາະ. ຊີດໜຶ່ງຈະເປັນ S Data ຄືໂຕທີ່ເຮົາຈະບັນທຶກຂໍ້ມູນຮຽນເຂົ້າ ແລ້ວແມ່ນເຮົາຈະບັນທຶກເຂົ້າໃນຊີດຂອງໂຕນີ້ເນາະ. ໂຕທີສອງນີ້ແມ່ນເຮົາຈະບໍ່ໄດ້ບັນທຶກຫຍັງເນາະ ເພາະວ່າຫຼັງຈາກເຮົາປ້ອນໃນຊີດທີໜຶ່ງແລ້ວ ມັນຈະເດ້ງມາໂຕນີ້. ໂດຍໂຕນີ້ແມ່ນເຮົາຈະກອງເບິ່ງນັກຮຽນແຕ່ລະຊັ້ນເນາະ ວ່າມີນັກຮຽນຊື່ແນວໃດແດ່ໃນແຕ່ລະຊັ້ນ ແຕ່ລະຊັ້ນເນາະ. ໂຕນີ້ລາວຈະອະທິບາຍອີກບາດໜຶ່ງເນາະ. ສຳລັບໂຕ S Total ນີ້ແມ່ນການສັງລວມນັກຮຽນແຕ່ລະຊັ້ນເນາະ ມາຢູ່ໃນໂຕນີ້. ໂຕນີ້ແມ່ນອາຈານບໍ່ໄດ້ປ້ອນຫຍັງເນາະ ເພາະວ່າໂຕນີ້ມັນຈະເປັນຫ້ອງທີ່ສັງລວມຈຳນວນນັກຮຽນທີ່ອອກມາແຕ່ລະຊັ້ນ ແຕ່ລະຊັ້ນເນາະ ວ່າມັນແຕ່ລະຊັ້ນ ມ.1 ມີຈັກຄົນ ມ.2 ຈັກຄົນ ມ.3 ຈັກຄົນ ໂຕນີ້ເນາະ. ຫຼັງຈາກແຍກ ມັນຈະແຍກເປັນກຸ່ມພາສາໃຫ້ ວ່າມີລາວໄຕຈັກຄົນ ມອນຂະເມຈັກຄົນເນາະ. ໃນຕາຕະລາງທີສອງນີ້ຈະມາແຍກເປັນອາຍຸເນາະ ວ່ານັກຮຽນ ມ.1 ນີ້ອາຍຸ 10 ປີຈັກຄົນ 11 ປີຈັກຄົນ 12 ປີຈັກຄົນ. ໃນກໍລະນີໃນຫ້ອງໂຕທີ່ຂ້ອຍໄດ້ເຮັດກາກະບາດໄປນີ້ ຄືວ່າ ຖ້າວ່ານັກຮຽນເຮົາເຂົ້າບໍ່ຖືກເກນອາຍຸແລ້ວເນາະ ມັນຈະບໍ່ມີຕົວເລກຢູ່ນີ້. ຖ້າວ່າຮອດ ມ.2 ແລ້ວອາຍຸຍັງຫ່າງກໍ 10 ປີ ກໍຖືວ່າເປັນໄປບໍ່ໄດ້ເນາະ ຖືວ່ານັກຮຽນເຮົາມາເຂົ້າບໍ່ຖືກເກນອາຍຸແລ້ວ. ສຳລັບໂຕທາງລຸ່ມນີ້ທີ່ວ່າຂຽນວ່າຖືກຕ້ອງນີ້ແມ່ນການກວດກາຄືນລະຫວ່າງຕາຕະລາງທີໜຶ່ງກັບຕາຕະລາງທີສອງເນາະ. ຖ້າວ່າຕາຕະລາງທີໜຶ່ງກັບຕາຕະລາງທີສອງມັນຖືກກັນແລ້ວ ມັນຈະຟ້ອງວ່າຖືກຕ້ອງ. ຖ້າວ່າມັນຜິດກັນ ມັນກໍຈະບອກວ່າຜິດ. ແລ້ວໃຫ້ຄູອາຈານເຮົາມາແປງຄືນຢູ່ຊີດຂອງ S Data ນີ້ຄືນໃໝ່ເນາະ. ເຮົາມາເບິ່ງຄືນໃໝ່ວ່າມັນຜິດຢູ່ໃສເນາະ. ສຳລັບຕາຕະລາງທີສາມນີ້ແມ່ນແຍກປະເພດຄວາມເປັນພິການ. ສຳລັບໄຟລ໌ໂຕນີ້ແມ່ນຂ້ອຍຍັງເຮັດສູດບໍ່ທັນແລ້ວເນາະ ແຕ່ກໍຈະແລ້ວໃນບາງຄັ້ງ ເພາະວ່າໂຕນີ້ກໍຟ້າວຢາກໃຫ້ອາຈານເກັບກຳຂໍ້ມູນກ່ອນໃນການຈົດຊື່ຂອງນັກຮຽນເນາະ. ຫຼັງຈາກນັ້ນແຫຼະ ຂ້ອຍຈະມາປັບປຸງແກ້ໄຂຕາມຫຼັງ ຫຼັງຈາກທີ່ອາຈານສົ່ງໄຟລ໌ໂຕນີ້ກັບຄືນມາເນາະ ແລ້ວຈະມາເບິ່ງຄືນຫຼັງ. ບາດນີ້ເຮົາມາເບິ່ງໃນຊີດທີສີ່ ໂຕນີ້ແມ່ນຊີດສຳລັບຂໍ້ມູນຄູສອນເນາະ ແຕ່ລະທ່ານ. ໂຕນີ້ແລ້ວຊິອະທິບາຍອີກເນາະ. ສຳລັບໂຕສຸດທ້າຍນີ້ແມ່ນການສັງລວມຄູສອນ. ໂຕນີ້ເຮົາບໍ່ໄດ້ປ້ອນເນາະ ຫຼັງຈາກທີ່ເຮົາປ້ອນຊີດທີສີ່ແລ້ວ ຊີດທີຫ້າມັນຈະສັງລວມອອກມາໃຫ້ເອງເນາະ ໂດຍທີ່ເຮົາບໍ່ຕ້ອງເຮັດຫຍັງເນາະ. ບາດນີ້ແນະນຳຕື່ມເນາະ ສຳລັບຊີດໂຕທາງລຸ່ມນີ້ທີ່ວ່າໃສ່ເປັນຊີດສີຂາວນີ້ ແມ່ນເຮົາຕ້ອງໄດ້ປ້ອນຂໍ້ມູນເນາະ. ສຳລັບໂຕສີເຫຼືອງນີ້ເຮົາບໍ່ໄດ້ປ້ອນຂໍ້ມູນ ພຽງແຕ່ເຮົາມາຟິວເຕີເບິ່ງນັກຮຽນແຕ່ລະຊັ້ນເນາະ ວ່າ ມ.1 ນີ້ມີນັກຮຽນຈັກຄົນ ມ.2 ມີນັກຮຽນຈັກຄົນເນາະ. ສຳລັບຊີດສີແດງສອງຊີດນີ້ແມ່ນເຮົາບໍ່ໄດ້ເຮັດຫຍັງເນາະ ແມ່ນເພາະມັນເປັນຊີດທີ່ສັງລວມຂໍ້ມູນປົກກະຕິເນາະ. ຫຼັງຈາກນັ້ນເຮົາຈະມາລອງເບິ່ງຊີດທີໜຶ່ງເນາະ ໃນການປ້ອນຂໍ້ມູນເບື້ອງຕົ້ນ. ເທື່ອໂຕນີ້ມັນຈະເປັນໄຟລ໌ລວມເນາະ ຂ້ອຍໄດ້ເຮັດສະເພາະຂອງມັດທະຍົມຂອງເມືອງໄຊບູລີເຮົາສະເພາະ. ໃນເບື້ອງຕົ້ນນີ້ໃຫ້ອາຈານມາເລືອກຊື່ໂຮງຮຽນນີ້ກ່ອນເນາະ ຊື່ໂຮງຮຽນກໍໃຫ້ອາຈານມາເລືອກ ມາເບິ່ງໃນລິດໂຕນີ້ເລີຍ ວ່າໂຮງຮຽນເຮົານີ້ເປັນໂຮງຮຽນໂຕໃດ ແລະໃຫ້ເຮົາເລືອກໂຕນັ້ນເນາະ. ຍົກຕົວຢ່າງກໍລະນີນີ້ແມ່ນ ມສ ປາກໂຄງເນາະ. ຫຼັງຈາກເຮົາເລືອກ ມສ ປາກໂຄງແລ້ວເນາະ ປະເພດໂຮງຮຽນ ປະເພດຂອງໂຮງຮຽນ ລະຫັດໂຮງຮຽນ ມັນຈະຂຶ້ນໃຫ້ອັດຕະໂນມັດເນາະ ໂດຍທີ່ເຮົາບໍ່ຕ້ອງໄປພິມມັນ ແລະກໍບໍ່ໃຫ້ລືມມັນເນາະ. ຫຼັງຈາກເລືອກໂຕນີ້ແລ້ວປຸບເນາະ ໂຕນີ້ມັນຈະຂຶ້ນເອງ ແລ້ວອາຈານກໍມາພິມຊື່ຜູ້ທີ່ຈະປ້ອນຂໍ້ມູນນີ້ໃສ່ເນາະ ຫຼືວ່າຈະປ້ອນ ອາຈານຈະໃສ່ຊື່ຂອງອາຈານທອງລ່ອນເນາະ ໃສ່ຢູ່ນີ້ໃຫ້ເປັນຕົວຢ່າງ. ໂຕນີ້ຈະແມ່ນເບີໂທຂອງຜູ້ປ້ອນຂໍ້ມູນຫັ້ນເນາະ ຊິເປັນເບີໂທໂຕໃດກໍແລ້ວແຕ່ເນາະ ປ້ອນເຂົ້າໄປ. ຢູ່ໃນນີ້ສົກຮຽນເນາະ ໃຫ້ເຮົາມາເລືອກເອົາຢູ່ໃນລິດໂຕນີ້ເລີຍ ເປັນສົກຮຽນ 2025 2026. ຫຼັງຈາກເລືອກໂຕນີ້ແລ້ວ ບາດນີ້ໃນກໍລະນີຕື່ມຂໍ້ມູນເນາະ ໂຕນີ້ຈະແນະນຳເລີຍວ່າ ໃນຄໍລັມທີ່ເປັນສີແດງ ແມ່ນບໍ່ສາມາດໃຫ້ເຮົາລຶບເນາະ ຖືວ່າຫ້າມລຶບເດັດຂາດ. ໃນຫ້ອງສີຂາວນີ້ແມ່ນສາມາດລຶບໄດ້ເນາະ ຫ້ອງສີຂາວແມ່ນສາມາດລຶບໄດ້. ໃນຫ້ອງທີ່ວ່າເປັນສີເທົາໆ ຕົວນີ້ເນາະ ມັນຈະເປັນລິດໃຫ້ເຮົາເລືອກ ມັນຈະເປັນລິດໃຫ້ເຮົາເລືອກເນາະ. ຄືກໍລະນີຕົວນີ້ ເວລາທີ່ເຮົາເລືອກລິດແລ້ວ ມັນຈະເປັນສີເທົາໆ ນີ້ມາເນາະ ແຕ່ກໍບໍ່ເປັນຫຍັງ ກໍສາມາດລຶບໄດ້ໃນກໍລະນີຕົວນີ້ເນາະ ສາມາດລຶບໄດ້ ບໍ່ເປັນຫຍັງ. ຕົວນີ້ກໍປະເພດຄົນພິການເນາະ. ບາດນີ້ຂ້າພະເຈົ້າຈະມາລອງປ້ອນໃຫ້ເບິ່ງເນາະ ປະມານໜຶ່ງຫຼືສອງນ້ອງ. ກໍລະນີຜູ້ທີໜຶ່ງທີ່ເຂົ້າມາ ຂ້າພະເຈົ້າຈະລອງປ້ອນເລີຍວ່າ ທ້າວກາລະສິນ ຕົວຢ່າງເນາະ ມະນີຈັນ. ຫຼັງຈາກປ້ອນແລ້ວປຸບເນາະ ສຳລັບເພດມັນຈະອອກມາອັດຕະໂນມັດ ເພາະວ່າຕົວນີ້ມັນຈະເປັນສູດໃຫ້ເນາະ. ວັນເດືອນປີເກີດ ໃຫ້ເຮົາພິມຕາມຄ່າຟໍແມັດຂອງວັນເດືອນປີທາງລຸ່ມນີ້ເລີຍເນາະ. ຕົວຢ່າງວ່າລາວເກີດວັນທີ 12 ເດືອນ 8 ເນາະ ປີ 2010 ເຮົາກໍສາມາດພິມເລກ 10 ນີ້ໄດ້. ເຫັນວ່າອາຍຸຂອງລາວມັນອອກຢູ່ 15 ປີເນາະ ເຮົາຮູ້ຈັກວ່າອາຍຸລາວ 15 ປີແລ້ວ ເຮົາເອົາ 15 ປີນີ້ມາພິມໄວ້ຢູ່ນີ້ເນາະ ເພື່ອວ່າເປັນການຕັ້ງຄ່າບໍ່ໃຫ້ອາຍຸມັນປ່ຽນແປງ. ກົດມານັ້ນແຫຼະ ທ່ານັ້ນກໍໄດ້. ຫຼັງຈາກນັ້ນເຮົາກໍມາເລືອກຊັ້ນຮຽນຂອງລາວເນາະ ຄືທ້າວກາລະສິນນີ້ລາວຮຽນຢູ່ຫ້ອງໃດ? ລາວຮຽນຢູ່ ມ.3 ກໍເລືອກ ມ.3 ໃຫ້ລາວເນາະ. ໃນກຸ່ມພາສານີ້ ມາເລືອກວ່າລາວໂຕໃດ ລາວໄຕ ກໍເລືອກລາວໄຕເນາະ. ຫຼັງຈາກທີ່ເລືອກລາວໄຕແລ້ວ ຊົນເຜົ່ານີ້ມັນຈະມີແຕ່ຊົນເຜົ່າຂອງລາວໄຕສະເພາະຂຶ້ນມາເນາະ. ຖ້າວ່າລາວເປັນມະກອງ ມັນຈະຫາບໍ່ເຫັນເນາະ. ຖ້າເປັນມະກອງ ມັນຈະເປັນມ່ອນຄະແມຢູ່ນີ້ເນາະ. ມັນຈະເປັນມ່ອນຄະແມ ມັນຈະມີມະກອງຢູ່ນີ້ເນາະ. ຍົກຕົວຢ່າງວ່າມະກອງຊະເນາະ. ມາໃນຄໍລຳຕໍ່ມາ ມັນຈະເປັນບ້ານເກີດຂອງລາວ. ຢູ່ໃນນີ້ນະ ຂ້ອຍຈະເອົາແຂວງຂຶ້ນມາກ່ອນເນາະ ເພື່ອວ່າມັນຈະກອງໄປແຕ່ນ້ອຍໄປຫາຫຼາຍເນາະ. ຖ້າເອົາບ້ານຂຶ້ນກ່ອນແລ້ວມັນຈະຫຍຸ້ງເນາະ. ແຂວງນີ້ບໍ່ໃຫ້ເຮົາພິມເນາະ ໃຫ້ເຮົາເລືອກເອົາໃນລິດນີ້ເລີຍ. ຕົວຢ່າງວ່າລາວເກີດຢູ່ນະຄອນຫຼວງວຽງຈັນ ກໍເລືອກເອົາເນາະ. ບາດນີ້ເມືອງເກີດຂອງລາວເນາະ ເມືອງເກີດຕົວນີ້ມັນຈະມີແຕ່ຂອງນະຄອນຫຼວງວຽງຈັນເນາະ ມັນຈະບໍ່ມີເມືອງອື່ນ. ລາວເກີດຢູ່ເມືອງຫາດຊາຍຟອງ. ຫຼັງຈາກເລືອກແລ້ວ ບ້ານນີ້ແມ່ນບ້ານທີ່ຢູ່ແຕ່ເມືອງຫາດຊາຍຟອງເທົ່ານັ້ນ ຈະບໍ່ມີບ້ານອື່ນມາປົນເນາະ. ຕົວຢ່າງວ່າລາວເກີດຢູ່ໜອງແປນໃຕ້. ບາດນີ້ເລື່ອນມາເນາະ ໃຫ້ຈະເລື່ອນມາທາງລຸ່ມນີ້ ມາບ້ານຢູ່ປັດຈຸບັນ ຕົວນີ້ແຂວງກະເລືອກຄືເກົ່າ ຕົວຢ່າງວ່າລາວມາຢູ່ແຂວງຄຳມ່ວນຂອງເຮົາເນາະ ເມືອງນີ້ລາວກະມາຢູ່ເມືອງໄຊບົວທອງ ປັດຈຸບັນລາວກະຢູ່ບ້ານສີວິໄລ ກະເລືອກສີວິໄລ. ບາດນີ້ຊື່ພໍ່ກະໃຫ້ພິມເຂົ້າໄປແລ້ວເນາະ ຕາມຕົວຈິງເລີຍ ອາຊີບແມ່ນຫຍັງ ເຮັດນາກະໃສ່ເຮັດນາເນາະ ແມ່ຕົວຢ່າງວ່າ ນີ້ໃສ່ເປັນຕົວຢ່າງເນາະ ອາຊີບເຮັດນາກະເຮັດນາເນາະ. ສຳລັບເບີໂທຜູ້ປົກຄອງໃຫ້ໃສ່ເບີຜູ້ໃດຜູ້ໜຶ່ງກະໄດ້ເນາະ ເປັນພໍ່ກະໄດ້ ເປັນແມ່ກະໄດ້ ໃສ່ໄປແນວໃດກະໄດ້ເນາະ ເບີໂທ. ບາດນີ້ໃນກໍລະນີສຸດທ້າຍ ປະເພດຄວາມເປັນພິການນີ້ເນາະ ຖ້າຜູ້ກ່ຽວນັ້ນບໍ່ໄດ້ເປັນຫຍັງ ບໍ່ໄດ້ຜິດປົກກະຕິທາງດ້ານຮ່າງກາຍ ເປັນຄົນທີ່ສົມບູນ ເຮົາກະບໍ່ປ້ອນຫຍັງໃສ່ເນາະ ຖືວ່າປະເລີຍ. ຖ້າວ່າຜູ້ກ່ຽວນັ້ນມີຄວາມຜິດປົກກະຕິທາງຮ່າງກາຍ ເຮົາກະມາເບິ່ງວ່າລາວຜິດປົກກະຕິ ຫຼືວ່າມີຄວາມບົກຜ່ອງທາງຮ່າງກາຍທາງດ້ານໃດ. ຍົກຕົວຢ່າງຢູ່ນີ້ມັນຈະມີຢູ່ຫົກດ້ານເນາະ ມັນຈະມີດ້ານໄດ້ຍິນ ແລະ ການປາກເວົ້າ, ສອງ ດ້ານການເບິ່ງເຫັນ, ສາມ ດ້ານຮ່າງກາຍ, ສີ່ ດ້ານສະຕິປັນຍາ, ຫ້າ ດ້ານຄວາມຈື່ຈຳ ແລະ ຫົກ ດ້ານອື່ນ. ຖ້າວ່າລາວເບິ່ງບໍ່ຢາກໃຫ້ເຫັນປານໃດເນາະ ກະມາເລືອກທາງດ້ານການເບິ່ງເຫັນນີ້ ແລ້ວມາເບິ່ງລະດັບຂອງລາວນີ້ວ່າ ການເບິ່ງເຫັນຂອງລາວນີ້ມັນຫຍຸ້ງຍາກສ່ຳໃດເນາະ. ທີນີ້ມັນຈະມີຢູ່ສາມຕົວໃຫ້ເລືອກ ໜຶ່ງ ມີຄວາມຫຍຸ້ງຍາກໜ້ອຍ, ສອງ ມີຄວາມຫຍຸ້ງຍາກຫຼາຍ, ສາມ ບໍ່ສາມາດເບິ່ງເຫັນເລີຍເນາະ. ຖ້າວ່າລາວມີຄວາມຫຍຸ້ງຍາກໜ້ອຍໜຶ່ງ ກະໃຫ້ເລືອກເອົາຕົວທຳອິດນີ້ເນາະ. ອັນນີ້ກະຖືວ່າສຳເລັດເນາະ ການປ້ອນນັກຮຽນຕົວທຳອິດ. ບາດນີ້ຍົກຕົວຢ່າງທີ່ຜູ້ທີສອງເນາະ ເອົາເປັນນາຊະເນາະ. ຕົວຢ່າງຜູ້ທີສອງຊະເນາະ ນາງບົວພັນ ແສງມະນີຄຳ. ລາວເກີດວັນທີ 5 ເດືອນ 9 2012 ຕົວຢ່າງເນາະ. ດຽວນີ້ລາວ 13 ປີ ກະໃຫ້ພິມໃສ່ 13 ປີຢູ່ນີ້ເນາະ. ດຽວນີ້ລາວຮຽນຢູ່ ມ.2 ກຸ່ມພາສາລາວ ລາວໄຕ ລາວຜູ້ໄທເນາະ. ບາດນີ້ແຂວງເກີດລາວຢູ່ ລາວເກີດຢູ່ສະຫວັນ ເມືອງວິລະບູລີ ຕົວຢ່າງເນາະ. ບ້ານເພັນຄຳ ປັດຈຸບັນນີ້ລາວຍ້າຍມາຢູ່ແຂວງຄຳມ່ວນ ເມືອງໄຊບົວທອງ. ບ້ານນາຂາມເນາະ. ຊື່ແລະນາມສະກຸນພໍ່ ຊາວນາ ອາຊີບຄ້າຂາຍ. ກຳລັງລີ. ຕົວນີ້ຄືວ່າລາວເປັນຄົນປົກກະຕິ ບໍ່ມີອຸປະກອນຮ່າງກາຍ ກໍຖືວ່າພາໄປເນາະ. ຕໍ່ໄປກໍຄືມານອງເພາະລູກ ມານອງເພາະໄປ ມານອງເພາະເຂົ້າໄປຫາແມ່ໄປໄດ້. ໄອ້ໂຕນີ້ມັນຊິນັ້ນນະ. ມານີ້ເນາະ ຢ່າບອກ. ຕົວນີ້ຖືວ່າລອງປ້ອນໃຫ້ເບິ່ງເນາະ ສອງຄົນ ເສຍໄປ ເສຍໄປເນາະ ມານອງເຂົ້າໄປ ເສຍໄປ. ປ້ອນເບິ່ງສອງຄົນ ອາດຈະມີ ມ.2 ກັບ ມ.3 ເນາະ. ບາດນີ້ເຮົາມາເບິ່ງໃນຊີດທີສອງເບິ່ງເນາະ ມາເບິ່ງໃນຊີດທີສອງ. ຕົວນີ້ມັນຈະບໍ່ໂຊຫຍັງເນາະ ຖ້າວ່າເຮົາບໍ່ເລືອກ. ບາດນີ້ເຮົາຈະຮູ້ຈັກວ່ານັກຮຽນແຕ່ລະຊັ້ນນັ້ນມີຈຳນວນຈັກຄົນ ເຮົາຈະມາເບິ່ງຢູ່ນີ້. ຫຼັງຈາກນັ້ນໃຫ້ເຮົາມາເລືອກເອົາຊັ້ນຮຽນຕົວນີ້ ໂດຍທີ່ວ່າກົດໃສ່ຕົວນີ້ແລ້ວເລືອກລິດຕົວນີ້ລົງມາ. ໃນນີ້ເນາະ ມາເບິ່ງ ມ.2 ເຫັນບໍ່? ມັນຈະສະແດງແຕ່ຂໍ້ມູນຂອງນັກຮຽນທີ່ຢູ່ ມ.2 ຫັ້ນເນາະ. ຄືຢູ່ນີ້ເຮົາປ້ອນ ມ.2 ມີຢູ່ໜຶ່ງຄົນເນາະ ມັນກໍຈະອອກແຕ່ໜຶ່ງຄົນເນາະ. ບາດນີ້ ມ.3 ນະ ມັນກໍຈະອອກແຕ່ ມ.3 ນີ້. ເນາະ ຖ້າວ່າເຮົາຈະປິ່ນລົງມາແຕ່ລະຊັ້ນແລ້ວ ແມ່ນເຮົາຈະມາປິ່ນເອົາຢູ່ຫ້ອງຕົວນີ້ເລີຍເນາະ. ມັນຈະ ມ.1 ມ.2 ມ.3 ມ.4 ໂດຍທີ່ວ່າຊື່ຮຽນກັບລະຫັດກັບໂຊກຮຽນນີ້ ມັນຈະມາອັດຕະໂນມັດຈາກຊີດຂອງ S Data. ຫຼັງຈາກນັ້ນເຮົາມາເບິ່ງຢູ່ຫ້ອງຕົວນີ້ເນາະ ຫ້ອງຕົວນີ້ຈະສັງເກດວ່າມັນຈະມີນັກຮຽນມາເນາະ. ຍົກຕົວຢ່າງຄື ມ.2 ມີໜຶ່ງຄົນ ລາວໄຕ ເປັນຍິງໜຶ່ງຄົນເນາະ. ມ.3 ຈະມີຢູ່ມ່ອນກະແມໜຶ່ງຄົນ ເປັນຊາຍໜຶ່ງຄົນ. ຕົວນີ້ມັນຈະ ຕາລາງສອງມັນຈະແຍກອາຍຸໃຫ້ວ່າ 13 ປີ ມີຍິງໜຶ່ງຄົນຂອງ ມ.2 ແລະ ມ.3 ອາຍຸ 15 ປີ ເປັນຊາຍເນາະ. ສຳລັບພິການນີ້ມັນຈະບອກ ເພາະວ່າສູດມັນຍັງເຮັດບໍ່ທັນແລ້ວໝົດ ແຕ່ວ່າຕົວນີ້ຟ້າວໃຫ້ອາຈານໄປໃຊ້ກ່ອນ ກໍເລີຍວ່າຢ່າມັນປະກ່ອນເນາະ ແລ້ວຈະຂຶ້ນມາດັດແກ້ຕາມຫຼັງ ສຳລັບສູດຂອງພິການນີ້. ບາດນີ້ຂ້ອຍຊິລອງປ້ອນແບບກໍລະນີຜິດເນາະ ກໍລະນີປ້ອນຜິດ. ດຽວນີ້ຈະລອງປ້ອນຜິດເນາະ. ດຽວຈະລອງປ້ອນຜິດເບິ່ງເດີ ຈັກຄົນເນາະ. ບາດນີ້ເຮົາມາເບິ່ງຢູ່ນີ້ເນາະ ເຮົາມາເບິ່ງຢູ່ນີ້ວ່າ ມ.2 ຈະຕື່ມອີກໜຶ່ງຄົນເນາະ ແຕ່ວ່າລາວ 9 ປີ ເຫັນບໍ່? 9 ປີມັນຈະມາຢູ່ ເຫັນບໍ່? ມັນຈະລວມເປັນໜຶ່ງຄົນ ແຕ່ວ່າມັນຈະຢູ່ໃນຫ້ອງທີ່ກາກະບາດນີ້ ສະແດງວ່າລາວນີ້ເຂົ້າຮຽນບໍ່ຖືກເກນອາຍຸເນາະ. ຫຼືວ່າຈະມາເບິ່ງອີກໂຕກໍລະນີໂຕໜຶ່ງເນາະ ຈະແປງໄວ້ທີ່ນີ້ຊະເນາະ. ຕົວຢ່າງວ່າລາວເກີດປີ 2000 ລາວ 25 ປີ. ເຫັນບໍ່ເນາະ ເຫັນບໍ່ ຈະມາສັງເກດວ່າມັນຈະອອກວ່າຜິດຢູ່ນີ້ເນາະ. ອັນນີ້ກໍລະນີເຮັດລອກປ້ອນຜິດເນາະ. ຖ້າວ່າມັນຂຶ້ນຜິດຢູ່ນີ້ ສະແດງວ່າຂໍ້ມູນທີ່ເຮົາປ້ອນໄປນີ້ມັນບໍ່ຖືກ ມັນບໍ່ສອດຄ່ອງ. ແລ້ວເຮົາຈະມາເບິ່ງຄືນເນາະ ມາເບິ່ງຄືນບ່ອນທີ່ມັນຜິດນີ້. ມາເບິ່ງຄືນບ່ອນທີ່ມັນຜິດນີ້ວ່າມັນຜິດຢູ່ໃສເນາະ. ເພາະວ່າຕົວນີ້ອາຍຸມັນກໍອາດຈະເກີນໄປແລ້ວ ມັນກໍອາດຈະຜິດ. ຕົວຢ່າງນີ້ 15 ປີ. ມາເບິ່ງເນາະ ນີ້ມັນຈະອອກຕົວນີ້ ມັນຈະຖືກໃຫ້ເນາະ. ນີ້ແຫຼະ ເຮົາໄປເບິ່ງຄືນ. ຕົວນີ້ແມ່ນການປ້ອນຂໍ້ມູນນັກຮຽນເນາະ. ບາດນີ້ເຮົາຈະມາເບິ່ງຊີດຕົວທີສີ່ນີ້ ການປ້ອນຂໍ້ມູນຄູອາຈານ ປ້ອນຄູອາຈານ. ບາດນີ້ເຮົາກໍລອງປ້ອນເບິ່ງຕົວຢ່າງຜູ້ປ້ອນເນາະ. ຕົວຢ່າງເຮົາຈະໃສ່ທ້າວທອງຫຼອນມັນກ່ອນເນາະ. ອັນນີ້ແມ່ນເປັນຕົວຢ່າງ ວັນເດືອນປີເກີດລາວ ວັນທີ 15 ເດືອນ 7 ເນາະ. ອັນນີ້ແມ່ນເຮົາຈະບໍ່ໄດ້ໃສ່ອາຍຸເນາະ ໃສ່ແຕ່ວັນເດືອນປີເກີດ. ແລ້ວກໍກຸ່ມພາສາຂອງລາວແມ່ນລາວໄຕ ຊົນເຜົ່າຂອງລາວແມ່ນຫຍັງ ຜູ້ໄທເນາະ. ເບິ່ງເນາະ ລາວສັງກັດລັດຢູ່ວັນທີ 1 ເດືອນ 10 2012 ຕົວຢ່າງເນາະ. ສຳລັບວິຊາຮຽນຈົບເຮົາເນາະ ມີແຕ່ເຮົາມາເລືອກເບິ່ງຢູ່ນີ້ເນາະ ມາເລືອກເບິ່ງສາຍວິຊາທີ່ລາວຮຽນຈົບຢູ່ນີ້ ວ່າລາວຈົບໃດ. ຍົກຕົວຢ່າງຢູ່ນີ້ວ່າລາວຈົບສາຍພາສາລາວວັນນະຄະດີ ລະບົບທີ່ລາວຈົບແມ່ນລະບົບຕົວໃດເນາະ. ຍົກຕົວຢ່າງຢູ່ນີ້ລາວຈົບຢູ່ 11.63 ໜ້າທີ່ຮັບຜິດຊອບຄົນຕໍ່ຂອງລາວແມ່ນຫຍັງເນາະ. ລາວເປັນຜູ້ສອນ. ບາດນີ້ສຳຮອງເນາະ ຖ້າລາວບໍ່ມີອັນໜ້າທີ່ສຳຮອງ ຖ້າລາວຍັງເປັນຜູ້ສອນຄືເກົ່າ ກໍຖືວ່າປະເນາະ ບໍ່ຈຳເປັນປະກອບໃສ່ກໍໄດ້ຕົວນີ້ເນາະ. ສະຖານະພາບຂອງລາວນີ້ ແນວໃດ ກິນເງິນເດືອນ 100 ເປີເຊັນບໍ 95 ເປີເຊັນ ເປັນອາສາສະໝັກ ເປັນຕໍ່ຢູ່ນີ້ລາວກິນເງິນເດືອນ 100 ເປີເຊັນ ກໍໃສ່ໄປເນາະ. ບາດນີ້ໃນຂັ້ນສອນນີ້ ສຳລັບຂັ້ນສອນແຕ່ລະຂັ້ນນີ້ແມ່ນໃຫ້ບັນດາອາຈານເຮົາໝາຍເລກ 1 ໃສ່ເນາະ. ຖ້າໄດ້ສອນຫ້ອງໃດແມ່ນໝາຍເລກ 1 ໃສ່ຫ້ອງຕົວນັ້ນ. ຕົວຢ່າງວ່າອາຈານທອງຫຼອນນີ້ ລາວສອນ ມ.1 ລາວກໍສອນເນາະ ມ.2 ລາວກໍສອນ ມ.3 ລາວສອນເນາະ ມ.4 ລາວສອນ. ສຳລັບ ມ.5 ລາວບໍ່ໄດ້ສອນ ແຕ່ລາວມາສອນ ມ.6 ແລະ ມ.7 ຕົວນີ້ມັນຈະອອກໃຫ້ວ່າຊັ້ນສອນຫຼັກຂອງລາວແມ່ນລາວຈະເປັນຜູ້ສອນຊັ້ນ ມ.ຕົ້ນ ສຳລັບການສອນລາວຕົວນີ້. ບາດນີ້ຂ້າພະເຈົ້າຈະມາລອງອີກຜູ້ທີສອງເນາະ. ຕົວນີ້ແມ່ນຕົວຢ່າງເນາະ. ລາວສັງກັດຢູ່ວັນທີ 1 ເດືອນ 9 ປີ 2008 ເນາະ. ຕົວນີ້ລາວຈົບສາຍຄະນິດສາດ. ລະບົບທີ່ລາວຮຽນຈົບຕອນນັ້ນແມ່ນ 11.63 ຕົ້ນຕໍລາວແມ່ນລາວເປັນຜູ້ອຳນວຍການເນາະ. ຖ້າວ່າກໍລະນີເປັນຜູ້ອຳນວຍການ ລາວໄດ້ສອນ ສຳຮອງກໍຕ້ອງໃສ່ວ່າໃຫ້ລາວເປັນຜູ້ສອນ. ມື້ນີ້ລາວໄດ້ກິນເງິນເດືອນ 100 ເປີເຊັນ. ມາເບິ່ງກໍລະນີຕົວນີ້ເນາະ ລາວສອນ ມ.1 ສອນ ມ.3 ແຕ່ວ່າ ມ.ປາຍແມ່ນລາວສອນໝົດເນາະ. ແມ່ນລາວສອນໝົດທຸກຊັ້ນ. ສະແດງວ່າຊັ້ນສອນຫຼັກລາວແມ່ນ ມ.ປາຍເນາະ. ຫຼັງຈາກນັ້ນເນາະ ຫ້ອງຕົວນີ້ມັນຈະເປັນຫ້ອງທີ່ສັງລວມຄູສອນໃຫ້ເນາະ. ຕົວນີ້ມັນຈະອອກໃຫ້ວ່າມີຄູສອນທັງໝົດສອງຄົນ ເປັນຊາຍໝົດສອງ. ອັນນີ້ກໍແມ່ນວິທີການປ້ອນຂໍ້ມູນແບບເບື້ອງຕົ້ນເນາະ. ຖ້າວ່າອາຈານທ່ານໃດທີ່ວ່າບໍ່ເຂົ້າໃຈກໍຖາມຄືນໄດ້ເນາະ ສຳລັບການປ້ອນ. ອັນນີ້ຫຼັງຈາກທີ່ວ່າປ້ອນແລ້ວກໍໃຫ້ເຮົາກົດເຊບບັນທຶກໄປເນາະ. ຕົວນີ້ແມ່ນເຮົາສາມາດເລືອກໂຮງຮຽນໄດ້. ຫຼັງຈາກເລືອກແລ້ວ ລະຫັດໂຮງຮຽນມັນຫຍັງຕ່າງໆ ປະເພດມັນຈະປ່ຽນໃຫ້ໝົດເນາະ. ຄືເຮົາເລືອກເອົາສີວິໄລ ລະຫັດມັນກໍຈະປ່ຽນເປັນ 002 ເນາະ ລົງທ້າຍ. ຕົວເປີດບອນມັນກໍຈະເປັນ 006 ເນາະ. ບົວທອງມັນກໍຈະເປັນ 013 ເນາະ. ອັນນີ້ກໍແມ່ນວິທີການປ້ອນຂໍ້ມູນເບື້ອງຕົ້ນ. ບາດນີ້ສຳລັບການລຶບເນາະ ຖ້າວ່າມັນຜິດ ກໍລະນີມັນຜິດ ແລ້ວເຮົາຈະລຶບ ຫຼືວ່າລຶບຄົນຜູ້ນັ້ນອອກຈາກຖານຕົວນີ້ເລີຍເນາະ. ອັນນີ້ເຮົາກໍຈະມາລຶບຢູ່ໃນຫ້ອງຂອງ S data ໃນເບື້ອງທີ່ເຮົາປ້ອນທຳອິດນີ້. ຕົວຢ່າງກໍຄືທ້າວແສງຈັນນີ້ເນາະ ມັນບໍ່ມີຂໍ້ມູນແລ້ວ ເຮົາລຶບ ເຮົາກໍມາລຶບໃນບ່ອນຊື່ນາມສະກຸນ ບ່ອນທີ່ເຮົາຈະລຶບເນາະ ໂດຍທີ່ເຮົາກົດໃສ່ເລີຍ delete ກົດ delete ເລີຍເນາະ. ບໍ່ວ່າຈະເປັນເຄື່ອງກໍ delete ເລີຍ ແລ້ວກໍມາລຶບຕົວນີ້. ຄືພວກນີ້ເຮົາສາມາດທາສີລຶບໄດ້ເລີຍເນາະ ໂດຍທີ່ວ່າບໍ່ມີຜົນກະທົບຫຍັງເນາະ. ໃນພວກນີ້ສາມາດທາສີລຶບເລີຍ ໂດຍທີ່ວ່າເຮົາບໍ່ຕ້ອງໄປຊູນເນາະ ໃນຄໍລັມທີ່ເປັນສີແດງນີ້ ເຮົາຈະບໍ່ແຕະຕ້ອງມັນເນາະ. ຖ້າວ່າເຮົາລຶບແບບນີ້ ມັນຈະບໍ່ມີການຜິດພາດ ກໍສະແດງວ່າມັນຈະບໍ່ມີບັນຫາຫຍັງໝົດ ການລຶບ. ອັນນີ້ແມ່ນວິທີການລຶບເນາະ. ຫຼັງຈາກທີ່ວ່າແລ້ວ ແລ້ວເຮົາກໍເຊບໄວ້ຄືເກົ່າເນາະ. ສຳລັບການປ້ອນຂໍ້ມູນກໍຊິມີເທົ່ານີ້ເນາະ ໃນເບື້ອງຕົ້ນ. ຖ້າວ່າມີບັນຫາໃດກໍສາມາດສອບຖາມໄດ້ພາຍຫຼັງເນາະ. ຂໍຂອບໃຈອາຈານ.